ເອົາ ໄດ້ແລ້ວພີ່ນ້ອງ ໄດ້ແລ້ວພີ່ນ້ອງ ປານິນ ໄດ້ແລ້ວຄັບ ຖືວ່າໄດ້ຈັບໂຕໜຶ່ງແລ້ວຄັບ ບໍ່ທຳມະດາເນາະ ຖືວ່າສີມືການຈັບນີ້ ເອົ້າ ໄດ້ມືໄປໂຕໜຶ່ງ. ໜຶ່ງ ສອງ ສາມ. ຈະເອ ສະບາຍດີຄັບ ມາພົບບ່າວແປຣກອີກເທື່ອໜຶ່ງເນາະ. ມື້ນີ້ນີ້ບ່າວແປຣກຊິພາທຸກຄົນໄປຫາປາຢູ່ໜອງນະຄັບ. ນີ້ໆ ໜອງປາຂອງຂ້າພະເຈົ້າສ້າງເອງນະຄັບ. ຂ້າພະເຈົ້າສ້າງເອງດ້ວຍມືເລີຍ ເອົາຕັ້ງແຕ່ປີ 2019 ພຸ້ນເນາະ ຂຸດເອົາເອງເນາະ ໜອງປາໂຕນີ້. ແລະ ມື້ນີ້ນີ້ຂ້ອຍຊິພາທຸກຄົນໄປເບິ່ງໄປຊົມວ່າການຫາປາຂອງຂ້າພະເຈົ້າເປັນແນວໃດ. ຜົມຈະຫາປາໂດຍວິທີເອົາມອງນະຄັບນີ້ ໃສ່ມອງລົງໄປ ໃສ່ອອມໂຕນີ້ເລີຍ. ຕາມໄປດູເລີຍ ຕາມໄປເບິ່ງເລີຍເນາະ. ໃສ່ອອມບ່ອນນີ້ ນີ້ໆ ເບິ່ງໆ ບ່ອນນີ້ ນີ້ຄັບ ບ່ອນມີຫຍ້າໂຕນີ້ມັນຊິມີປາເຍອະແຍະເລີຍນະຄັບ ເຍອະແຍະມາກເລີຍ. ດຽວເຮົາຈະໃສ່ອອມມັນເລີຍ ໃສ່ອອມມັນ ແລ້ວກໍຊິຫາຈັບໃຫ້ມັນອອກເລີຍ ມັນອອກແລ້ວມັນຕຶກໃສ່ນີ້ເລີຍ. ເຮົາຊິພາທຸກຄົນໄປເບິ່ງກັນເລີຍ. ຖ້າພ້ອມແລ້ວ ຢ່າລືມກົດໄລກົດແຊແດ່ເດີ ເພື່ອເປັນກຳລັງໃຈ. ວ່າວັນນີ້ເຮົາຊິໄດ້ຈັກໂຕ ຕ້ອງໄປເບິ່ງກັນເລີຍ ໄປ. ເອົາຄັບ ຖືວ່າເຮົາຢອກກໍເປັນທີ່ຮຽບຮ້ອຍແລ້ວເນາະ ມີແຕ່ວ່າເຮົາຈະໄດ້ລົງໄປໃສ່ມັນເລີຍເນາະ. ໃສ່ອອມໂຕນີ້ມັນເປັນຈັ່ງໃດ? ໄປເລີຍ. ເອົາ ຍັງ ເອົາ ຖືວ່າມັນຖືກແລ້ວເນາະ ໂຕໜຶ່ງສອງໂຕເນາະ ເຫັນຢູ່ຫັ້ນ. ຖືວ່າເຮົາໄປຈັບກັນເລີຍເນາະ ວ່າເຮົາໄດ້ບໍ່ມື້ນີ້. ໄປ ແມ່ນໂຕນີ້ ປາອະໄລຄັບ ມັນຖືກຄັບ. ເຮີ້ຍ ບ່ອນນີ້ຄັບ ມັນຖືກ ບ່ອນນີ້ຄັບ. ເບິ່ງມັນກະເຊົາວາງຢານີ້ ກຣວກໆໆຢູ່. ນີ້ ບ່ອນນີ້ ບ່ອນນີ້ໂຕໜຶ່ງຄັບ. ບໍ່ເຫັນເລີຍ ມັນຫຼຸດ ມັນຫຼຸດແລ້ວຄັບພີ່ນ້ອງ. ເອົາ ດູ ໄດ້ ໂອ້ ໃຫຍ່ຄັບ. ໂອ້ ຈັບແບບນັ້ນປາຊິບໍ່ຫຼຸດ. ນີ້ຄັບ ໂຕໜຶ່ງແລ້ວຄັບ. ໂຕນີ້ຈະເປັນປາໃນທອງຄັບ ນີ້ ມັນລາກຄັບ ນີ້ ຖ່າຍທາງນັ້ນເລີຍຄັບ. ໄດ້ແລ້ວຄັບໂຕໜຶ່ງ ປາໃນຄຳຄັບ ຫຼືວ່າປາໃນທອງຄັບ. ຖືວ່າໂຕທຳອິດ ນີ້ ງາມມາກຄັບ. ເບິ່ງຈະລະແກະ ເບິ່ງດູວິທີແກະນະຄັບ. ວິທີແກະເອົາປາຈາກເບນ ປາຈາກເບນນະຄັບ ນີ້ໆ ຈາກມອງ ໃສ່ມອງໄດ້ທັງປາ. ໂອ້ ໃສ່ໃຈໄດ້ແຕ່ມອງ ໃສ່ມອງໄດ້ທັງປາ. ນີ້ຄັບ ໂຕໃຫຍ່ຄັບ. ຖືວ່າໝານແລ້ວໂຕໜຶ່ງ ໂຕໃຫຍ່ ໂຕນ້ອຍໆ ໂຕຕໍ່ໆໄປອີກພີ່ນ້ອງ ໂຕຕໍ່ໆໄປ ມີປານິນ ມັນຫຼາຍປານິນ ປາສັງແຫຼະ ພາສາໄທເອີ້ນປານິນນີ້ ປາໝໍ້ ເອີຍ ວ່າໝານແລ້ວໂຕໜຶ່ງ ຢຽບມອງ ຈັ່ງໃດເຮົາໄປອີກແລ້ວຄັບ ຫຼາຍຄົນອາດສົງໄສວ່າຜູ້ນີ້ແມ່ນໃຜ? ຜູ້ນີ້ຄືຈອມຍຸດແຫ່ງການຈັບປາ. ເອົາ ເອົາໄປນະ ຍັງ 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 ດີແລ້ວ ຊິໄດ້ແລ້ວ ຊິໄດ້ອີກໂຕໜຶ່ງອີກ ປານິນ ຫຼຸດແລ້ວພີ່ນ້ອງ ຍັງ ຫຼຸດແລ້ວ ຫຼຸດແລ້ວ ຂະໜາດສອງຊັ້ນຍັງຫຼຸດ. ເບິ່ງ ຊິລອງຫາວິທີຈັບກ່ອນເບິ່ງວ່າມັນຖືກບໍ່. ໂອ້ ຊິແມ່ນມັນຖືກບໍ່ບ່ອນຫັ້ນ. ບໍ່ແມ່ນເນາະ. ເອົາຄັບ ເອົາ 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 ຖືກອີກໂຕໜຶ່ງລະ ປານິນຂາວ ນີ້ຄັບ ປານິນ ພາສາໄທບໍ່ຮູ້ກັບ ປາອີ່ສັງເຂົາເອີ້ນ. ຢ້ານມັນຫຼຸດ ບໍ່ໃຫ້ມັນຕາຍນະຄັບ. ອັນປານິນນີ້ຫຼຸດມອງຍາກຄັບ ຫຼຸດຈາກມອງຍາກຄັບ. ຄັນມັນຖືກລະຖືກເລີຍຄັບ ປານິນຕົວນີ້ຄັບ. ນີ້ ນີ້ວິທີການຈັບນີ້ ມາຖ່າຍໃກ້ໆເບິ່ງ. ເຮົາຕ້ອງຕິລວດແນວນີ້ ແລ້ວກະກະປັກແນວນີ້ນີ້ ມັນບໍ່ຫຼຸດເລີຍແນວນີ້. ໂດຍ ບໍ່ຫຼຸດ. ນີ້ຄືຊຽນຈັບປາ ຖືວ່າຊ່ຽວຊານເນາະ ບໍ່ມີ ຊ່ຽວຊານ ຖືວ່າຄັນບໍ່ມີມອງກະຈັບບໍ່ໄດ້ ໃສ່ໃຈໄດ້ແຕ່ມອງ ໃສ່ມອງໄດ້ທັງປາ. ພະຍາຍາມອີກເທື່ອໜຶ່ງ. ເອົາ ຖືວ່າເຫັນມັນຖືກແລ້ວພີ່ນ້ອງ. ນີ້ສອງໂຕນີ້ ປານິນ ນີ້ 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 ນີ້ໂຕໜຶ່ງ ເບິ່ງ ນີ້ໂຕໜຶ່ງ ນີ້ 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 ໂອ້ ໄດ້ສອງໂຕ ນີ້ ນີ້ໂຕໜຶ່ງ ໄດ້ສອງໂຕແລ້ວຄັບ. ດຽວຈັກໜ່ອຍເຮົາຊິທຳການໄປຈັບ ແບບຈັບ ເອົາມືຈັບເລີຍແຖວນີ້ ເພາະວ່າມັນຢູ່ແບບແຖວອັນນັ້ນໃຕ້ ອັນນັ້ນໄດ້ຫຍັງເຂົາເອີ້ນ ຕໍໄມ້ບໍ່? ມັນຢູ່ແຖວນັ້ນ ມັນລີ້ຢູ່ແຖວນັ້ນ ມັນບໍ່ໄດ້ອອກໄປໃສ ມັນລີ້ແຖວນັ້ນ ມັນບໍ່ໄດ້ອອກໄປໃນເລີຍ ເພາະວ່າມັນກົວຈະຖືກມອງຄັບ ມັນບໍ່ໄດ້ອອກນະ. ທຳການຈັບເບິ່ງວ່າຈັ່ງໃດ ເອົາປາອອກຈາກມອງກ່ອນ. ຕາຍເລີຍ ກູປັນຍາອີກ ເຂົ້າໄປເຕັມ. ນີ້ມອງເຖົ້າແດະຄັບ ຢືມມອງເຖົ້າແດະໄປ ມອງອ້າຍຍືດເນາະ. ໂອ້ ຢາກໄປສົ່ງ ຖົງສົ່ງກ່ອນ ບໍ່ເປື້ອນດອກ ສົ່ງບໍ່ໄດ້ຊັກສາມມື້ ສົ່ງບໍ່ໄດ້ຊັກສາມມື້ຄັບ ເອົາໄວ້ກ່ອນ. ນີ້ວິທີເອົາອອກຈາກມອງແບບງ່າຍໆ ລອງມາເບິ່ງໃກ້ໆນີ້ ຊິສອນໃຫ້ເບິ່ງເລີຍ. ເຮົາຕ້ອງເບິ່ງຈັງຫວະມັນໄປແຕ່ນີ້ບໍ່ ຫຼືວ່າມັນອອກມາແຕ່ນີ້. ຄັນມັນອອກມາແຕ່ນີ້ນີ້ ເຮົາຕ້ອງເບິ່ງ ນີ້ ວິທີເນາະ ນີ້ ຕ້ອງເບິ່ງວິທີນີ້ ເບິ່ງ ນີ້ ນີ້ວິທີງ່າຍໆ ແຕ່ວ່າມັນອອກຍາກ. ບໍ່ໃຫ້ມອງມັນຂາດ ມັນຈີກ. ເພື່ອໄມ່ໃຫ້ມອງມັນຈີກນະຄັບ ເຮົາຕ້ອງຄ່ອຍໆ ຄັບ ຄ່ອຍໆ ດຶງມອງເຂົ້າໄປ. ນີ້ໆໆ ໂອ້ ນີ້ສະບາຍນີ້ ຖືວ່າໄດ້ສາມໂຕແລ້ວນີ້. ປັບ ສາວ ມັກສາວເລີຍເນາະ. ຈັກໜ້ອຍເຮົາຊິທຳການຈັບປາຄັບ. ຕອນນີ້ເຮົາຊິລອງຈັບເອົາດ້ວຍມືຈັບເລີຍນະຄັບ ແຖວຍໍຕົ້ນໄມ້ຕົວນັ້ນ ຕໍໄມ້ຕົວນັ້ນເນາະ ແຖວອັນລຸ່ມ ມັນລີ້ຢູ່ໃນຫັ້ນແຫຼະ ມັນລີ້. ເຮົາກໍຈັບເບິ່ງວ່າເຮົາຊິໄດ້ບໍ່ ເພາະວ່າທີ່ຜ່ານມາເຮົາກໍເຄີຍຈັບມື້ໜຶ່ງ 20 ໂຕເນາະ. ເອົາລອງຈັບເບິ່ງ. ເກົ້າ ເກົ້າ ໂອ້ ເຂົ້າໄປໃນເລີຍ ໂອ້ ໂອ້ ເອົາ ຈັບໄດ້ ຖືວ່າມັນຢູ່ໃນນີ້ ອາຈານຊິວເປາະໂລກຂຶ້ນມາ. ເອົາ ໄດ້ແລ້ວພີ່ນ້ອງ ໄດ້ແລ້ວພີ່ນ້ອງ ປານິນ ໄດ້ແລ້ວຄັບ ຖືວ່າໄດ້ຈັບໂຕໜຶ່ງແລ້ວຄັບ ບໍ່ທຳມະດາເນາະ ຖືວ່າສີມືການຈັບນີ້. ເອົາ ດຽວເຮົາໄປເອົາໂຕມັນຖືກມອງຄັບ ໃສ່ ນີ້ປະ ແປກ ໄດ້ແລ້ວ ປານິນຄືກັນບໍ່? ຕໍ່ໄອ້ເມື່ອຍນີ້ ເຮົາຈັບຜູ້ດຽວເລີຍນະ ວ່າຈອງເລີຍ. ປາໃຫຍ່ມາກຄັບ. ເອົາ ມາ ໂຍນ. ນີ້ ຢ້ານປາມັນເບິດ ນີ້ລະວ່າຢ້ານປາມັນເບິດ. ພໍແລ້ວສ່ຳນີ້ ນີ້ກິນຄາບໜຶ່ງ ກິນຄາບໜຶ່ງລະວ່າຊັ້ນ ນີ້. ກຳລັງເກັບມອງ ເປັນການຫາກິນຕາມທຳມະຊາດຂອງເຂດຊົນນະບົດ ບໍ່ໄດ້ເສຍເງິນເສຍຄຳ ລ້ຽງປາຫາກິນເອງ. ເປັນຄລິບທີ່ຫາເບິ່ງໄດ້ຍາກເລີຍພີ່ນ້ອງເອີຍ. ຖືວ່າເປັນຄລິບທີ່ຫາໄດ້ຍາກ ແລ້ວກະຫາໄດ້ງ່າຍ ຫາໄດ້ຍາກແຕ່ເບິ່ງງ່າຍເດີພີ່ນ້ອງ. ເບິ່ງນີ້ ຖືວ່າຈັກໜ້ອຍເຮົາມາເບິ່ງປາວ່າຊິໄດ້ຈັກໂຕເນາະມື້ນີ້. ຄາວດຽວບໍ່ຮອດຊົ່ວໂມງນະ ບໍ່ຮອດຊົ່ວໂມງໜຶ່ງ ຫາແຕ່ 12 ໂມງ ຮອດ 4 ໂມງ ຢ້ານມັນມືດມັນຄ່ຳເນາະ ໄປໄກຫຼາຍ ໜອງປາເຮົາ ຢ້ານມັນມືດ ກໍເລີຍເອົາສ່ຳນີ້ໄວ້ກ່ອນ. ນັດໜ້າຈຶ່ງ ສົມມຸດວ່າຂອງກິນໝົດຈຶ່ງມາເອົາເນາະ ຄັນວ່າຂອງກິນໝົດແລ້ວຈຶ່ງມາເອົາໃໝ່ ໂດຍໃຊ້ວິທີຫຍັງກໍໄດ້ເນາະ ຈັບເອົາດ້ວຍມືກໍໄດ້ເນາະ ແຕ່ວ່າຂີ້ຄ້ານນະ ຢ້ານງູເນາະ ເພາະວ່າ ຕຶກເບັດກໍໄດ້ ມັນຫຼາຍ ຕຶກເບັດກໍໄດ້. ວິທີໄດ້ຫຼາຍກໍແມ່ນວິທີໜຶ່ງ ກໍຄືປ່ອຍໜອງປາເລີຍ ປ່ອຍນ້ຳເລີຍຈາກໜອງ ໄດ້ຫຼາຍສຸດນີ້. ແຕ່ວ່າເຮົາກໍປະມານເດືອນ 4 ເດືອນ 5 ພຸ້ນແຫຼະ ຈຶ່ງຊິໄດ້ປ່ອຍໂຕນີ້ ປ່ອຍອອກ ນ້ຳໂຕເກົ່າ ປ່ອຍອອກ. ນີ້ມອງ ຍັດກ່ອນ ອ້າຍເລີຍ ໃສ່ແລ້ວກະທົງເບນເຮົາ ແມ່ນບໍ່ເຕີ ກອບເບິ່ງ ຈັບເບິ່ງ ໃສ່ແລ້ວກອບ ບໍ່ຈັບກໍໄດ້ ຮັກທີ່ຊ້ຳເສົ້າ ອັນໃດ ໄປ ເຮົາໄປເບິ່ງວ່າເຮົາຊິໄດ້ຈັກໂຕມື້ນີ້ ໄປເບິ່ງ ແຊ່ໄວ້ໃນ ບໍ່ຂວາງ ເປີດທາງໃຫ້ເຈົ້າເຂົ້າ ໜຶ່ງ ເບິ່ງກ່ອນ 3 ນາທີ ໜຶ່ງ ສອງ ສາມ ສີ່ ຫ້າ ຫ້າໂຕ ຫົກໂຕເນາະ ຫົກໂຕ ໂຕໜຶ່ງຢູ່ໃນຖຽງເນາະ ໄວ້ ໂຕໜຶ່ງນີ້ ໂຕໄດ້ໂຕແລກເນາະ ໂຕທຳອິດ ໂຕທຳອິດ ມຶງກໍຖ່າຍດີໆຕິ ໂຕໄດ້ທຳອິດນີ້ ປາໃນ ປາໃນຕະຄຳ ໂຕນັ້ນ ຫຼັງຈາກນັ້ນ ໂຕນັ້ນແມ່ນປານິນເບິດເນາະ ປານິນໜຶ່ງ ປານິນຫົກໂຕ ປານິນເນາະ ຫ້າໂຕ ປານິນຫ້າໂຕ ແລ້ວກໍປາໃນໂຕໜຶ່ງ ສ່ຳນີ້ກໍຖືວ່າພໍກິນແລ້ວເນາະ ຄອບຄົວເຮົາ ຄາບໜຶ່ງໄດ້ກິນໂຕນີ້ ເອົາໄປເຮັດປົ່ນບໍ່ ຫຼືວ່າເອົາໄປເຮັດລາບເຮັດກ້ອຍເນາະ ຖືວ່າ ເອົາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ມີແຕ່ວ່າຝາກກົດໄລກົດແຊແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປເນາະ ດຽວຊິອັບເດດລົງຄລິບມ່ວນໆເນາະ ເອົາ ດຽວ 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 ດຽວ.